ກາບສະບາຍດີທ່ານຜູ້ຊົມ ພົບກັບຊ່ອງເຂີຍນາດີອີກຄືເກົ່າພີ່ນ້ອງ ມື້ນີ້ໃນຕອນແລງໆເນາະພີ່ນ້ອງເນາະ. ຫຼັງຕອນນີ້ກະຍັງບໍ່ທັນກິນເຂົ້າແລງດອກພີ່ນ້ອງເອີຍ. ມື້ນີ້ນ້ອງພອຍມາຫຼິ້ນ ມາຫຼິ້ນນຳນ້ອງອາລິສາພີ່ນ້ອງ. ແມ່ອາລິສາເພິ່ນລ້ຽງຕຳໝີ່ເນາະ ເພິ່ນຊິລ້ຽງຕຳໝີ່ນ້ອງພອຍ ແລ້ວກະນ້ອງໃຫຍ່. ຕອນນີ້ນ້ອງພອຍກະກຳລັງຕຳຢູ່ພີ່ນ້ອງ ແມ່ອາລິສາກຳລັງປ້ອນເຂົ້າລູກຢູ່ຕອນນີ້ກະ. ເປັນອັນດີກະຊິໄດ້ໄປກິນເຂົ້າເນາະພີ່ນ້ອງເນາະ. ຊ່ວງນີ້ກະເປັນຊ່ວງທີ່ຊາວບ້ານນາດີກຳລັງຕົກກ້າ ຫວ່ານກ້າແລ້ວພີ່ນ້ອງ ເພາະວ່າໃກ້ຮອດລະດູດຳນາແລ້ວເນາະ. ດຽວຈະໃຫ້ພີ່ນ້ອງໄປເບິ່ງວ່າອາຫານແລງເຂີຍນາດີມື້ນີ້ແມ່ນຫຍັງເນາະພີ່ນ້ອງເນາະ. ນີ້ແກງຜັກກາດຂາວໃສ່ປານິນພີ່ນ້ອງ ຕອນແລງນີ້ກະໄດ້ ບໍ່ມີຫຍັງກິນ. ອັນນີ້ກະແຈ່ວປາທູເນາະພີ່ນ້ອງເນາະ. ລູກສາວເຂີຍນາດີກະກຳລັງກິນເຂົ້າ. ດຽວນີ້ເພິ່ນກິນເຂົ້າ ກິນເຂົ້າຜູ້ດຽວກະເປັນແລ້ວຕອນນີ້ຮະ. ນີ້ ໄດ້ລູກເອີຍ ກິນເລີຍລູກເອີຍ ກິນເລີຍ. ອີຢາ ສາທຸໄວ້ລູກໄວ້ ສະບາຍດີໄວ້ ສະບາຍດີ. ໂດຍ ໂດຍ ແມ່ນຫຍັງລູກ ເຂົ້າຕົກບໍ່ລູກ? ຫຶ ໂດຍ ແມ່ນບໍ່? ເຮີ້ຍ ເຂົ້າຕົກເພິ່ນວ່າ. ນີ້ ໃຫ້ແມ່ປ້ອນເດີລູກເດີ ໃຫ້ແມ່ປ້ອນເດີ ເດີ. ໂດຍ ສາທຸລູກ ສາທຸ. ມາ ມາ ພີ່ນ້ອງ ກິນເຂົ້າແລງນຳກັນມື້ນີ້. ອັນນີ້ກະນ້ອງພອຍກັບນ້ອງໃຫຍ່ກຳລັງຕຳໝີ່ຢູ່ພີ່ນ້ອງເອີຍ. ດຽວຈະໄປເບິ່ງນ້ອງພອຍກ່ອນເນາະ ວ່າເພິ່ນເຮັດຈັ່ງໃດເນາະ. ສະບາຍດີ. ໂດຍ ສະບາຍດີນ້ອງໃຫຍ່. ສະບາຍດີ. ເອົາ ບັກນາວ. ອໍ ມື້ນີ້ມີຊຸມນຸມພີ່ນ້ອງເອີຍ ຊຸມນຸມ ເພາະວ່ານ້ອງພອຍມາຫຼິ້ນນຳ ເຮືອນຄົວກັບເຮືອນຄົວນ້ອຍໆ ສອງຄົນກະເຕັມແລ້ວພີ່ນ້ອງ. ອັນນີ້ກະຈະເປັນໝີ່ທີ່ເພິ່ນລວກໄວ້ເນາະ ທີ່ຈະຕຳ. ສີມືນ້ອງພອຍມື້ນີ້ພີ່ນ້ອງເອີຍ. ແຊບຢູ່. ເພິ່ນມາຕຳໝີ່ ແຊບໆ ແຕ່ວ່າເຂີຍນາດີບໍ່ໄດ້ກິນນຳດອກ ເພາະວ່າກິນບໍ່ໄດ້. ໄປກິນເຂົ້າຖ້າກ່ອນເດີ. ໂດຍ ມາ ມາກິນເຂົ້າເດີ. ເອົາເລີຍ. ບໍ່ກິນນຳບໍ່? ທີ່ເຈົ້າກິນແລງລະ? ກິນແລ້ວ. ກິນລະ? ກິນກັບຫຍັງ? ຈີ່ໜັງ. ຈີ່ໜັງ. ຕົກກ້າແລ້ວນ້ອງໃຫຍ່? ຍັງ. ຍັງບໍ່? ເອົາ ຢ່າລືມອັນຊວນຜູ້ບ່າວໄປຫວ່ານກ້າຊ່ອຍເດີ. ນ້ອງພອຍນະຊິໃຫ້ອັນຜູ້ບ່າວມາເຮັດອັນຫົວຕະການ. ເອີນາ ໃຊ້ຄວາມສວຍຄວາມງາມໃຫ້ເປັນປະໂຫຍດແມ້. ເອີ້ນເອົາໂລດ ຊິຕົ້ມໄກ່ສູ່ກິນດອກວັນນີ້ລະ. ໄດ້ນະ ເປັດກະຂາດ. ນີ້ ໃຫ້ເຂົາມາ. ພີ່ນ້ອງ ດຽວເຂີຍນາດີກະຊິໄດ້ໄປກິນເຂົ້າກ່ອນເນາະ ໃຫ້ເພິ່ນຕຳ ລໍຖ້າຊິມສີມື ວ່າຊິນົວຊິແຊບສ່ຳໃດ. ເປີດຮ້ານໄດ້ຢູ່ບໍ່? ລູກຄ້າເຂົ້າແຕ່ທີແລກ ເພາະວ່າລູກຄ້າໄມ່ຊ້ຳໜ້າເລີຍ ເຂົ້າມາເທື່ອດຽວ ຜູ້ນັ້ນຫາຍວັບ. ເປັນ ບໍ່ເຕັມບໍ່? ເອົາມັນເຕັມໃສ່ກະຊາມເອົາເດ້. ໃຫ້ອີຈ້ອຍເອົາ ກີ້. ອີກຈັກໜ່ອຍປ້າຈ້ອຍກະຊິມາສົ່ງຕຳອີກພີ່ນ້ອງ ເພາະວ່າສັ່ງຕຳນຳເພິ່ນ ເພິ່ນຂາຍຕຳໄດ໋ຊ່ວງນີ້ໄດ໋. ຖ້າ FC ທ່ານໃດຢາກອຸດໜູນກະໄດ້ພີ່ນ້ອງເອີຍ ເພິ່ນບໍລິການເຖິງທີ່ເພິ່ນວ່າ ສະເພາະໃນບ້ານນາດີດອກ. ສົມເຄື່ອງປຸງພີ່ນ້ອງ ຕຳໝີ່ກະບໍ່ມີຫຍັງໃສ່ພີ່ນ້ອງ ເອົາເທົ່າທີ່ມີເນາະ ມີແຕ່ໝີ່ກັບຜັກ ບໍ່ມີກຸ້ງ ແລ້ວກະບໍ່ມີຫຍັງ. ຕາມງົບ ຕາມງົບ. ຕຳແບບບ້ານໆເຮົານະ ວ່າແລ້ວກະໄດ້. ແລ້ວກະຈະຄຸກເຂົ້າໃຫ້ເຂົ້າກັນ ກະຖືວ່າ ໂອ້ ໜ້າກິນຢູ່ເດ້ພີ່ນ້ອງເອີຍ. ແຕ່ວ່າເສຍດາຍເຂີຍນາດີກິນບໍ່ໄດ້ນຳເນາະ. ປ້າຈ້ອຍມາແລ້ວພີ່ນ້ອງ ມາສົ່ງ. ໂດຍ ສະບາຍດີປ້າ. ນີ້ ໂອ້ ປ້າຈ້ອຍຕຳມາໃຫ້ ເຕັມເລີຍ ເຕັມເລີຍພີ່ນ້ອງເອີຍ. ຖົງເທົ່າໃດເນາະນີ້? ໃຫ້ຫຼາຍແທ້ 50 ພັນ. 30 ພັນ. 30 ພັນກັບ 50 ບາດ ກໍປະມານນີ້ພີ່ນ້ອງ. ປ້າຈ້ອຍກະສົມທົບເນາະພີ່ນ້ອງເນາະ. ວັນນີ້ກ່ອນ. ລຸງຕ້ອມບໍ່ຢູ່ພີ່ນ້ອງ ຊ່ວງນີ້ເພິ່ນໄປອອກງານຕະຫຼອດນະ. ເດີ ກິນເຂົ້າ. ໂດຍ. ມາກິນເຂົ້າເຮືອນນ້ອງສາພີ່ນ້ອງ ນ້ອງສາ. ນີ້ໆ ມາກິນເຂົ້າ ເພາະວ່າສາມີບໍ່ຢູ່ເນາະ ກໍເລີຍຫາເລາະກິນເຂົ້າແຕ່ລະມື້ ຢູ່ຄົນດຽວເຫງົາ. ກໍດີຄືກັນ ມາຫຼິ້ນນຳຫຼານ. ຊ່ວງນີ້ລຸງຕ້ອມເພິ່ນບໍ່ຢູ່ພີ່ນ້ອງເອີຍ ເພິ່ນໄປອອກງານຕະຫຼອດ. ຮະ ລຸງກິນເຂົ້າເຮົາ ກິນເຂົ້າສອງຄົນນະເນາະລຸງເນາະ. ນັ້ນແຫຼະລຸງ ສະບາຍດີເພິ່ນບໍ່? ສະບາຍດີໄວ້. ສະບາຍດີເພິ່ນລູກ. ໂດຍ ສະບາຍດີເຮັດແລ້ວລູກ. ສະບາຍດີເຮັດແລ້ວລູກ. ລູກອີ່ມແລ້ວບໍ່ລູກເອີຍ? ມາ ມາ ມາພີ່ມາ. ອໍ ເລີະເທີະໝົດລູກຂ້ອຍ. ເອົາມີດຈານມານຳໄດ້ ມີດຈານມາເຍີະ ອີກຈານໜຶ່ງເນາະ. ມາລູກ ພໍແປງກ່ອນ ເປື້ອນ ເຈັດຕັນຢູ່ເດ້ ເປື້ອນນີ້ລູກເອີຍ ເປື້ອນ ເປື້ອນ. ເອົາລະ ເຈັດຕັນຢູ່ນະ. ໄດ້ ໄດ້ ປ້າເຮີ້ຍ ເອົາຫາເຈົ້ານະ ເອົາໄມ້ອັນນີ້ກ່ອນ ມັນນັ່ງບໍ່ໄດ້ນີ້. ຄືຈ້ານ ຫຍັບມາພີ້ໃຫ້ນ້ອງ. ເອີ ນັ້ນແຫຼະ ແຕ່ຄວາມໝາຍວ່າເອົາໄມ້ກວາດກ່ອນແລ້ວຊິຫຍັບ ຄັນລະຫຍັບບໍ່ໄດ້ ມັນລູກເຫັດນີ້. ແປັບໜຶ່ງເດີ ດຽວແປັບ ນ້ອງພອຍ ນ້ອງແປັບ ເຮືອນມັນຫອມ. ດຽວໆ ເບິ່ງນີ້ກັນນະ ຈີມໂລດເລີຍ ຕັກອອກເລື້ອຍເລີຍກັນນະ. ເອົາ ລອງເບິ່ງສີມືປ້າຈ້ອຍກັບສີມືນ້ອງພອຍເນາະ ຜູ້ໃດຊິແຊບກວ່າໃຜ. ແຊບຜູ້ດຽວ ແຊບຄົນລະແນວ. ສຸດຍອດ. ອັນນີ້ຂອງປ້າແມ່ນບໍ່? ມີຄົບເນາະ ແຕ່ຂອງເຮົາບໍ່ມີຕີນ. ຄົນໜຶ່ງຕ່າງຮ້ານເນາະ. ເອີ ແມ່ນແລ້ວເນາະ. ແມ່ນບໍ່? ແຊບໝົດທັງສອງບໍ່? ແຊບ ຜູ້ໃດກໍກິນບໍ່ໄດ້ເດ້ເນາະ. ແມ່ນ ຢາກຈະເບິ່ງໝູກິນ ໃສ່ວ່າເນາະ ວ່າຈະກິນເຂົ້າເນາະ. ມາກິນນຳປະ ນີ້ບວງນະ. ເອີ ກິນເຂົ້າເຮົາ ປາສະໝໍ ອະລ່ອຍ ເຈົ້າເອງນະ. ເອີນະ ຍ່ວງຄວາມຈິງໃນເອງ ເອງຄືຈະຄວາມຫຼໍ່. ອີ່ມແລ້ວເຂົາ ອີ່ມແລ້ວ ເນາະ. ອີໂອຕຳໜິ ເອີ ກຸ່ມເທື່ອອະເລພຸຍນະ ເຂົ້າໃຈເນາະ. ເຊັງເທື່ອເຕະ ເຕະກະທາເອົາເບຍ ຈ້າ ເຈັດຕີນເຄີຍໄດ້ ເຮົາກໍປັກປັກ. ຕຳໝີ່ ອັນນີ້ຈະເປັນ ໃຫ້ທາຍວ່າຕົວໃດຂອງນ້ອງພອຍ. ອັນນີ້ແມ່ນຂອງນ້ອງພອຍຕຳພີ່ນ້ອງ ມັນສັງເກດໄດ້ວ່າມັນບໍ່ມີເຄື່ອງຄົບເນາະພີ່ນ້ອງເນາະ. ອັນນີ້ຂອງປ້າຈ້ອຍເພິ່ນຕຳ ເພາະວ່າເພິ່ນເປີດຮ້ານເດ້ຊ່ວງນີ້. ເປັນໃດນ້ອງພອຍ ແຊບບໍ່? ແຊບ. ລະຫວ່າງຂອງເຈົ້າຕຳກັບປ້າຈ້ອຍຕຳ ແຊບທັງສອງ. ແຊບທັງສອງເນາະ. ມັນເບິດແລ້ວ ມັນເບິດແລ້ວ. ກິນ ກິນນ້ອງໃຫຍ່ ແຊບບໍ່ນ້ອງໃຫຍ່? ແຊບ. ແຊບເນາະ. ໂອ້ຍ ເບິ່ງທ່າກິນນີ້ຄືຊິແຊບຂະໜາດ. ຖາມນິສາດູ. ແມ່ລູກເອີຍ ແຊບບໍ່? ແຊບບໍ່? ອັນນີ້ເດ້ ແຊບຢູ່ບໍ່? ຍົກໂປ້ ຍົກໂປ້. ໂອ້ ທຸແລ້ວບໍ່ລູກ? ທຸ ທຸກັບລູກ ທຸ ຂອບໃຈ. ເອີ ທຸໄວ້ລູກໄວ້. ຂອບໃຈກ່ອນລູກ ຂອບໃຈກ່ອນ ຂອບຄຸນຄ່ະ ຂອບຄຸນຄ່ະ. ຊົ່ວໂມງນີ້ເພິ່ນກິນກ່ອນເດ້ ເພິ່ນວ່າ. ເອີ ເກັ່ງຫຼາຍ ເກັ່ງຫຼາຍ. ໂອ້ຍລູກ ເອີ ສາທຸໂລດລູກ. ມັນຊິຖືກ ເກີຍນາດີກໍຂໍອະນຸຍາດກິນເຂົ້າກ່ອນເນາະພີ່ນ້ອງເນາະ. ເປັນແນວໃດເນາະ ຄືວ່າຫຼັບຕາປຶ້ງໆ ມັນດີດເຂົ້າຕາບໍ່? ວ່າແລ້ວນະ ມັນຕ້ອງເຊັ່ນເຂົ້າປຸ້ນດີດເຂົ້າຕາແຫຼະ. ແມງໄມ້ຫວາ? ລໍກ່ອນລູກ ລໍກ່ອນ. ໂອ້ ຈີຈີກໍຂຶ້ນມາຢາກນຳບາດນີ້. ງານກໍມີ ຈານກໍມີ ກະປະມານນີ້ພີ່ນ້ອງເອີຍ ກະເປັນພາບບັນຍາກາດທີ່ອົບອຸ່ນ ສາມັກຄີຮັກແພງກັນພີ່ນ້ອງ ມີຫຍັງກະແບ່ງປັນກັນກິນເທົ່າທີ່ມີນີ້ລະ. ກະດູກໄກ່ ຄັນບໍ່ໄດ້ຫຍ້ຳ. ເປັນລວກນາ ເອົາໄປອີກ ຕົວໄນໄປຊົມດູດິ ຈະຍິໄວ້ ຈະນ້ອຍໃຈນະ ຈະຍິໄວ້ ຈະອີກເດີ ອັນນີ້ ແຊບຄືກັນໝົດ ຂ້ອຍອະທິບາຍໄປກິນບໍ່ໄດ້ ມັນບໍ່ຖືກ ຂ້ອຍກໍມັກກິນ. ຂ້ອຍນະມັກກິນ ແຕ່ຂ້ອຍໄປກິນເຂົ້າຫຼາຍແລ້ວທີນີ້ນະ. ເອີ ເອົາໄດ້ ນີ້ເບິດເລີຍ ເວລາຂ້ອຍນອນນະ ມັນນອນຍາກ ເບິດແລ້ວ. ຄົນກະເພາະດີ ທີ່ມັນກິນຫຼາຍ. ບອກວ່າຈະອອກ ເຈົ້າຜູ້ເຈົ້າກິນເຫຼົ້ານະ. ໂອ້ ມັນມີແຕ່ດຳມັນນີ້ ປ້ອເບິ່ງ ລອງເຂົ້າ ເຖົ້າແລ້ວ ແຕ່ວ່າສຸຂະພາບ ແລ້ວກໍເຮັດຕັດໜ້າເປັນກະຕິດຢູ່ເດ້ ສະອອນກໍເຈົ້າ ເຈົ້າກໍເຈັບຢູ່ ເປັນຕາເມື່ອ ບໍ່ລະ ປົກກະຕິຂ້ອຍກໍບໍ່ໄດ້ກິນເດ້ ພໍ່ຫຼືອ້ວນຫົວລະ ອັນນັ້ນບໍ່ ໂອ້ ເປັນແມ່ສີເຮືອນໄດ້ແລ້ວນີ້ ກວາດເຮືອນກໍເປັນລະ ຕອນນີ້ກໍກິນອີ່ມແລ້ວພີ່ນ້ອງເອີຍ ມ້ຽນພາເຂົ້າພານ້ຳຮຽບຮ້ອຍ. ບາຍບາຍ ໄປ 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 ຂອບໃຈໄວໆ ຂອບໃຈເດີ ໄປ ໄປເວີຍ ເອີຍ ເມືອແລ້ວເວີຍ. ເມືອນຳ ເມືອນຳ ເອົາ ບໍ່ຢູ່ບ້ານພວກແມ່ ເມືອແລ້ວເວີຍ. ໄປ ຢູ່ບໍ່? ເອີ ເອົາໝຸນໆ ນີ້ ເອົາຕົວໝຸນໆ ເພິ່ນບໍ່ໃຫ້ເຂົ້າ ເອີ້ນໃຫຍ່ ເອີ້ນໃຫຍ່ເດີ. ມາ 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 ເອື້ອຍກໍເມືອແລ້ວເວີຍ ເອື້ອຍຍັງບໍ່ອາບນ້ຳເດ້ ເອື້ອຍອາບນ້ຳ ອາບນ້ຳແລ້ວ ນີ້ ນີ້ ຮະ ເອີ ເພິ່ນຫຼິ້ນຜູ້ດຽວມັນນັ້ນໄດ້ເນາະ ຂອງນີ້ ຂອບໃຈ ຂອບໃຈ ເອົາລູກໄປ. ຕອນນີ້ນ້ອງພອຍ ແລ້ວກະນ້ອງໃຫຍ່ກະເມືອແລ້ວເນາະພີ່ນ້ອງເນາະ. ສຳລັບຄລິບນີ້ກະຊິຂໍຈົບໄວ້ສ່ຳນີ້ເນາະພີ່ນ້ອງ ໄວ້ຕິດຕາມໃນ EP ໜ້າພີ່ນ້ອງເອີຍ. ສຸດທ້າຍນີ້ກະຕ້ອງກາບຂອບພະຄຸນ FC ເນາະພີ່ນ້ອງ ທີ່ເຂົ້າມາຕິດຕາມຮັບຊົມທາງຊ່ອງເຂີຍນາດີຕັ້ງແຕ່ຕົ້ນຈົນຈົບພີ່ນ້ອງ. ກະຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຂີຍນາດີນຳພີ່ນ້ອງ ໃນການເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ກະສຳລັບຄລິບນີ້ກະຊິຂໍຈົບໄວ້ສ່ຳນີ້ກ່ອນເນາະ ໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນເນາະ ບາຍບາຍ.